FC ຝັ່ງໄທເພິ່ນບອກວ່າຢາກມາທ່ຽວລາວເນາະ ແລະກະບອກວ່າໃຫ້ສາວສີນະພາໄປທ່ຽວໄດ້ບໍ່ ເປັນໄກນຳທ່ຽວໄດ້ໄໝ ຫຍັງປະມານນີ້ລະທຸກຄົນ. ຄືທຸກຄົນ ຄັນສາວສີວ່າງກະຈະພາໄປເດີທຸກຄົນເດີ. ເອົ້າ ມື້ນີ້ກະເນາະ ກ່ອນອື່ນສາວສີກະຂໍກະຮອດສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ທຸກຄົນ. ມີ FC ເນາະ ເພິ່ນວ່າຢາກມາທ່ຽວລາວເນາະ ວ່າໃຫ້ສາວສີນະພາໄປທ່ຽວໄດ້ບໍ່ເນາະ. ເພິ່ນເຫັນສາວສີລົງໄປໃຕ້ເນາະ ຄັ້ງກ່ອນນີ້ ສາວສີກໍຈະລົງໄປນະ ກະຄືແບບໄປທຳງານຢູ່ຝັ່ງໄທ 7 ປີ 8 ປີທຸກຄົນ. ສາວສີກະຢູ່ບ້ານ ສາວສີກໍບໍ່ຄ່ອຍໄດ້ໄປດອກທຸກຄົນເອີຍ. ຢູ່ແຕ່ກີ້ກໍມີແຕ່ຮຽນເນາະ ຫຼັງຈາກຮຽນຈົບ ມ.6 ຮຽນຈົບແລ້ວ ສາວສີກໍບໍ່ເຂົ້າທຳງານເນາະ ໄປທຳງານຢູ່ຝັ່ງໄທອີກ 7 ປີ 8 ປີ ກໍບໍ່ໄດ້ໄປທ່ອງທ່ຽວທາງໃດທຸກຄົນ. ແມ້ແຕ່ເປັນຄົນເຈົ້າຖິ່ນວ່າໄດ້ກັນເນາະ ແບບວ່າເປັນຄົນລາວແທ້ໆ ກໍແຕ່ວ່າປະເທດລາວນີ້ກໍຍັງບໍ່ເຄີຍທ່ຽວທົ່ວຈັກເທື່ອເນາະ. ຍິ່ງວຽງຈັນນີ້ນັບເທື່ອກໍຍັງໄດ້ທີ່ໄປເນາະ ໜ້າຈະປະມານສອງຫຼືສາມເທື່ອປະມານນີ້ແຫຼະເນາະ ທີ່ສາວສີໄປ. ໄປກ່ອນໜ້ານີ້ກໍຄືແບບໄປນຳໝູ່ເນາະ ແຕ່ກີ້ວ່າຈະໄປແລ່ນເອກະສານຮຽນຕໍ່ເນາະ ກໍຄິດໄປຄິດມາ ໂອ້ຍ ເງິນຄຳອີ່ຫຍັງກໍຍັງບໍ່ມີ ກໍເລີຍແບບຕັດສິນໃຈບໍ່ຕໍ່ເນາະ ກໍຄືຕັດສິນໃຈອອກມາທຳງານ. ຂໍໂທດຫຼາຍໆເນາະ ເປັນຫວັດເປັນໄອ. ຕັດສິນໃຈໄປທຳງານເນາະທຸກຄົນເນາະ ແລ້ວກະຫຼັງຈາກນັ້ນກໍບໍ່ໄດ້ໄປທາງໃດເລີຍເນາະ. ຕັ້ງແຕ່ນັ້ນກັບມາ ສາວສີກໍລົງໃຕ້ FC ເພິ່ນກໍເລີຍເຫັນເນາະ ວ່າໃຫ້ພາໄປ ທຸກຄົນເລີຍ. ຄັນວ່າສາວສີພາໄປກໍພາໄປໄດ້ເນາະ ແຕ່ວ່າຖືກຊ່ວງທີ່ສາວສີວ່າງເດີທຸກຄົນເດີ. ຊ່ວງນີ້ຫາທີ່ບໍ່ວ່າງກໍຄືນີ້ ສາວສີປູກຜັກ ເບິ່ງຜັກສາວສີໃຫ້ເຕັມສວນເລີຍ. ຜັກນີ້ກໍຄືຕ້ອງຫົດເນາະ ຄັນວ່າມັນແດດໆແດ່ກໍຕອນເຊົ້າຕອນແລງເນາະ ແຕ່ຄັນມັນຊ່ວງອາກາດໜາວກໍຕ້ອງຫົດຕອນເຊົ້າເນາະ. ມີແຕ່ດູແລຜັກເນາະທຸກຄົນ. ຄັນວ່າສາວສີໄປຫາ ຈັກໃຜກໍຊິຫົດຜັກໃຫ້ບາດນີ້ຫາທຸກຄົນ. ນີ້ແຫຼະ ຊ່ວງນີ້ຫາມັນກໍບໍ່ວ່າງແຮງເນາະ ຄັນຢາກມາກໍຄືຍັງມາບໍ່ໄດ້ຫັ້ນນະທຸກຄົນ. ເພາະວ່າໄປນີ້ມັນກໍບໍ່ແມ່ນວ່າໄປແຄ່ມື້ດຽວມັນກໍແລ້ວເນາະ. ຄັນຄືຕອນນີ້ສາວສີຢູ່ແຂວງສະຫວັນນະເຂດເນາະ ຄັນຈະໄປທ່ຽວກໍແຖວທາງພາກໃຕ້ ຫຼືບໍ່ກໍພາກເໜືອທີ່ມັນອັນນັ້ນ ແຕ່ວ່າມັນກໍພາກເໜືອນີ້ ໂອ້ ໄປເປັນອາທິດເນາະທຸກຄົນ. ຄືສາວສີລົງໃຕ້ມື້ກ່ອນນີ້ກໍປະມານ 4 ມື້ ແຕ່ກໍຍັງບໍ່ໄດ້ທົ່ວເນາະ ຍັງບໍ່ໄດ້ທ່ຽວທັງເບິດຢູ່ເນາະ. ມັນອັນນັ້ນ ແຖມອີກຢ່າງໜຶ່ງກະ ຄັນວ່າໄປ ສາວສີແນະນຳໄປນຳອັນພວກທົວເຂົາເຈົ້າເນາະ ເຂົາເຈົ້າຈະຮູ້ທ່ອງທ່ຽວອີ່ຫຍັງຫັ້ນນະທຸກຄົນ. ແຕ່ຄັນໃຫ້ສາວສີພາໄປນີ້ ສາວສີເອງໄປມື້ກ່ອນນີ້ກໍຍັງຖາມໄປເນາະທຸກຄົນເນາະ ສະຖານທີ່ທ່ອງທ່ຽວຕ່າງໆທີ່ເຮົາເສີດເຂົ້າໄປໃນກູເກີນເນາະ ຫຼືເພື່ອນອີ່ຫຍັງແນະນຳມາຈັ່ງຊີ້ນະ ເຫັນໃນອອນລາຍບໍ່ເນາະ ທີ່ເຂົາເຈົ້າເອົາລົງ. ສາວສີກໍໄປລົງພາກໃຕ້ມື້ກ່ອນນີ້ກໍຖາມມາເນາະ ຈຸດນີ້ມັນຢູ່ໃສ ເພາະວ່າເຮົາບໍ່ເຄີຍໄປເດ້ເນາະ. ນັ້ນແຫຼະ ມັນຈະຫຍຸ້ງຍາກບ່ອນນີ້ພ້ອມ. ຄັນວ່າໄປບ່ອນທົວເຂົານີ້ ເຂົາເຈົ້າຈະຮູ້ເນາະ ເພາະວ່າເຂົາເຈົ້າ ໂອ້ ຄຳວ່າທົວນີ້ເຂົາກໍຊຳນານຢູ່ແລ້ວເນາະ ວ່າໄປທາງໃດແດ່ ບ່ອນໃດທີ່ແບບມັນມີສະຖານທີ່ທ່ອງທ່ຽວ. ສົມມຸດວ່າລົງໄປໃຕ້ນີ້ ມັນມີຈຸດໃດແດ່ຫັ້ນນະທຸກຄົນ. ອັນນີ້ເຂົາເຈົ້າຈະຮູ້ດີສຸດໆເລີຍເນາະ. ຄືສາວສີນີ້ ຄັນລົງໄປກັນເນາະ ຄືແບບ ສ່ຳແບບບໍ່ຮູ້ອີ່ຫຍັງເລີຍນະທຸກຄົນເນາະ. ແມ້ຈະເປັນຄົນລາວ ແຕ່ມັນກໍບໍ່ໄດ້ໄປແຫຼະ ຄືພາຍໃນປະເທດເຮົາແຫຼະ ຄັນເຮົາບໍ່ຄ່ອຍໄດ້ໄປທ່ຽວທາງໃດ ເຮົາກໍແທບຈະບໍ່ໄດ້ຮູ້ເລີຍທຸກຄົນເນາະ. ບໍ່ໄດ້ອອກຈາກບ້ານ ເອົາງ່າຍໆ ຄືເພິ່ນເວົ້າວ່າບໍ່ໄດ້ອອກຈາກບ້ານ ບໍ່ເຫັນດ້ານແດນໄກນະ. ຄົນບໍ່ໄປຫາຮຽນ ບໍ່ຮອບມີຄວາມຮູ້ເນາະ. ຄົນແບບບໍ່ມັກຫຼິ້ນຊູ້ກໍບໍ່ໄດ້ຊູ້ ບໍ່ໄດ້ແຟນ ຄືເພິ່ນວ່າແຫຼະເນາະທຸກຄົນເນາະ. ນັ້ນແຫຼະ ແລ້ວກະຊ່ວງນີ້ກໍປູກຜັກແດ່ ແຕ່ວ່າຄັນສາວສີແບບລົງແທ່ງໃສ່ສະປຣິງເກີນີ້ ຍັງວ່າເຮັດແບບນີ້ໄວ້ ແລ້ວກະອີ່ພໍ່ອີ່ແມ່ເພິ່ນມາເປີດໃຫ້ກໍໄດ້ເນາະ ເປີດຈັກ 20 ນາທີບໍ່ 10 ນາທີ 20 ນາທີ ຈັ່ງປິດເດີ. ບອກເພິ່ນແນວນີ້ ຍ່າງມາເປີດຊື່. ອັນນີ້ມັນຕ້ອງໄດ້ ຕອນນີ້ນະ ສາວສີຍັງລາກສາຍຢາງຢູ່ເນາະ ສາຍຢາງກໍໃຫຍ່ໆ ມັນໜັກຫັ້ນນະທຸກຄົນ ແບບຜູ້ເຖົ້າເພິ່ນເຮັດບໍ່ໄດ້ແລ້ວ ບາດນີ້ເພິ່ນເບິ່ງໃຫ້ບໍ່ໄດ້ເນາະ ເຮົາກໍຕ້ອງເບິ່ງຢູ່ ດູແລເອງ ເອົາງ່າຍຄືຫາເງິນກ່ອນເນາະທຸກຄົນເນາະ. ຍິ່ງຊ່ວງ ໂອ້ຍ ຊ່ວງຈະເຂົ້າດາວເລີຍເນາະ ບໍ່ໄດ້ມີເງິນໄປເຂົ້າດອກເຂົ້າດາວນຳໝູ່ດອກເນາະ ເຂົ້າດາວກໍບໍ່ແມ່ນວ່າຈະເຂົ້າຊື່ໆເນາະທຸກຄົນເນາະ ຕ້ອງຕູດກັນນຳເນາະ ບໍ່ຕູດຫຍັງ ມັນກໍຕ້ອງມີການສະຫຼອງກິນນັ້ນກິນນີ້ຫັ້ນແຫຼະເນາະທຸກຄົນ ມັນກໍມີສ່ຳດອກເສຍເງິນຊື້ກິນວ່າໃດກັນເນາະ ຊຸມນຸມກັນຫັ້ນນະທຸກຄົນ. ແຕ່ວ່າສາວສີກໍຄືຊິບໍ່ໄດ້ອັນນີ້ດອກປີນີ້ຫາທຸກຄົນ ເພາະວ່າຫຼາຍປີແລ້ວ ອັນເຂົ້າດອກເຂົ້າດາວບໍ່ໄດ້ເຂົ້ານີ້ກະ ຍິ່ງໄປທຳງານຢູ່ຝັ່ງໄທນີ້ເກັບເງິນເນາະ ສາວສີກະ ຄັນວ່າໄດ້ຈ່າຍແລ້ວກະຄືແບບອັນນັ້ນອອກໄປຢູ່ ແຕ່ວ່າຄັນຕອນເກັບສາວສີກະຊິແບບອາດຈະເປັນຄົນອັນນັ້ນແດ່ໜ້ອຍໜຶ່ງເນາະ ວ່າໃຈບໍ່ກະໃຈຢູ່ ແຕ່ວ່າເປັນຄົນແບບ ຈະວ່າຂີ້ໜຽວກໍບໍ່ແມ່ນເນາະ ບໍ່ແມ່ນວ່າຂີ້ໜຽວເນາະ ຄືແບບເຮົາແບບຢາກເກັບຈັ່ງຊີ້ນະທຸກຄົນ. ນີ້ຜັກກະປະມານນີ້ ຜັກຊ່ວງນີ້ອາກາດໜາວມັນແບບບໍ່ຄ່ອຍນັ້ນເນາະ ຂຶ້ນ ມັນຂຶ້ນຊ້າວ່າຊັ້ນເນາະ ມັນງາມຊ້າຫັ້ນນະທຸກຄົນເນາະ. ນີ້ຮະ ໄປແລ້ວໃຜຊິເບິ່ງເນາະທຸກຄົນ ເບິ່ງດູນີ້. ອັນເວົ້າເລື່ອງການປູກຜັກປູກຫຍ້າເນາະ ທຳການກະເສດນີ້ກະ ສາວສີກະເປັນຄົນສະໄໝໃໝ່ຢູ່ດອກເນາະ ແຕ່ວ່າທຶນເຮົາມັນຍັງບໍ່ນັ້ນຫັ້ນນະທຸກຄົນ ຍັງບໍ່ພຽງພໍເນາະ ທີ່ຈະເອົາແທັງນ້ຳ ຫຼືວ່າສະປຣິງເກີອີ່ຫຍັງລົງເນາະ ແຕ່ສາວສີກະໄດ້ມາບາງສ່ວນແລ້ວແຫຼະເນາະ ແຕ່ກະຫາໄປເລື້ອຍໆກ່ອນ. ແຕ່ຊ່ວງນີ້ຄັນແບບ FC ຍັງຢາກມາທ່ຽວ ພາໄປທ່ຽວໄກໆນີ້ ນັ້ນຄືໄປໄກຄືຊິບໍ່ໄດ້ໄປດອກເນາະທຸກຄົນເນາະ. ກະສາວສີກະ ຄັນແບບຢາກມາທ່ຽວຊ່ວງປີໃໝ່ຫຍັງກະແນະນຳໄປຕາມລົດທົວທີ່ເຂົາເຈົ້າພາໄປນະທຸກຄົນ ອັນນັ້ນຈະສະດວກສະບາຍເນາະ. ໃຜຢາກຮູ້ບ່ອນໃດ ທ່ອງທ່ຽວບ່ອນໃດ ເຂົາເຈົ້າພາໄປ ເຂົາເຈົ້າຮູ້ອັນນັ້ນນະເນາະ. ຄັນວ່າສາວສີພາໄປ ດຽວຈະພາຫຼົງເນາະ. ຈາກການວ່າໄປທ່ຽວ ແບບໄປເຫັນສະຖານທີ່ທ່ອງທ່ຽວຕ່າງໆ ແບບສະບາຍໃຈ ມັນຊິຫົວຫຍຸ້ງຫຼາຍກວ່າເນາະທຸກຄົນເນາະ ເພາະວ່າເຮົາກໍບໍ່ຮູ້ສະຖານທີ່ທ່ອງທ່ຽວອີ່ຫຍັງນະເນາະ. ແຕ່ບໍ່ຮູ້ກໍຖາມໄປໄດ້ ແຕ່ມັນຈະເສຍເວລາເດ້ທຸກຄົນເນາະ ມັນຈະເສຍເວລາໄປທ່ອງທ່ຽວຈຸດນັ້ນຈຸດນີ້ຫັ້ນແຫຼະ ເພາະວ່າເຮົາກໍຖາມໄປນະເນາະ ມັນກໍຈະເປັນແບບນັ້ນເດີທຸກຄົນເນາະ. ແຕ່ວ່າຄັນພາຍໃນແຂວງສະຫວັນນະເຂດນີ້ ມັນບໍ່ຄ່ອຍມີ ມີແຕ່ວັດວາອາຮາມເດີທຸກຄົນເດີ ຢູ່ສະຫວັນນະເຂດຫະ ມັນບໍ່ໄດ້ມີໄດ້ແບບທຳມະຊາດ ພູຜາປ່າດົງເນາະ ແບບນ້ຳຕົກ ບໍ່ ພູເຂົາ ໝອກ ລຳທານ ແລ້ວກະອີ່ຫຍັງ ອັນນັ້ນນະບໍ່ມີເນາະ. ຈະມີແຄ່ວັດວາອາຮາມເປັນສ່ວນໃຫຍ່ເນາະ. ຄັນວ່າໃຜສາຍບຸນສາຍໂມອີ່ຫຍັງກະ ຄືພໍມາພໍໄປໄດ້ເນາະທຸກຄົນເນາະ ກໍຊິມີແຕ່ວັດຈັ່ງຊີ້ນະທຸກຄົນເນາະ. ຢູ່ແຂວງສະຫວັນນະເຂດນະ ມັນບໍ່ຄ່ອຍມີແບບສະຖານທີ່ແບບນັ້ນປານໃດເນາະ. ແຕ່ເວົ້າເລື່ອງຈະໄປຕາມຮ້ານຕາມຫຍັງ ຫຼືວ່າໄປເບິ່ງບ້ານເບິ່ງເມືອງ ມາເບິ່ງບ້ານເບິ່ງເມືອງເນາະ ວ່າເປັນຈັ່ງໃດ ຖະໜົນຫົນທາງເນາະທຸກຄົນ. ຄັນວ່າຖະໜົນຫົນທາງນີ້ ບ້ານສາວສີນີ້ ເຈົ້າມາຜົມດຳ ແຕ່ຈະກັບໄປຜົມແດງເນາະ ບອກໄວ້ຈັ່ງຊີ້ກ່ອນຊະ. ຄັນວ່າຊ່ວງຍາມລົມເນາະ ຊ່ວງໜ້າແລ້ງແບບນີ້ຫັ້ນເນາະ ແຕ່ກະຊ່ວງນີ້ເຂົາເຈົ້າກະຍັງເກັບເງິນກັນສ້າງທາງຄອນກຣີດເນາະທຸກຄົນເນາະ. ເຂົາເຈົ້າກະຈະເລີ່ມຕັ້ງແຕ່ວັດເນາະ ຕັ້ງແຕ່ວັດອອກມາ ແລ້ວກະພຸ້ນ ອອກໄປຖະໜົນໃຫຍ່ເນາະ ຖະໜົນໃຫຍ່ກະເຂົ້າມາໃນໝູ່ບ້ານກະປະມານ 3 ຫາ 4 ຫຼັກ 4 ຫຼັກນີ້ກະຄືກິໂລເນາະທຸກຄົນເນາະ 4 ຫາ 5 ກິໂລ ຈາກຖະໜົນໃຫຍ່ເນາະ ມາບ້ານສາວສີເອງເນາະ. ຕອນນີ້ຫາຈາກວັດອອກມາຍັງບໍ່ທັນວິດບ້ານເນາະທຸກຄົນເນາະ. ຄືເພິ່ນຈະເກັບກັນແຕ່ລະປີ ແຕ່ລະປີເນາະ ວ່າເຮືອນ ບ້ານຫຼັງໜຶ່ງນະເສຍປະມານ 500 ບໍ່ ຫຼືວ່າ 1000 ບາດບໍ່ເນາະ. ກະອີງຕາມເນາະ ເພິ່ນກະປະກາດວ່າປະຊາຊົນອີ່ຫຍັງນະ ປີນີ້ຄັນເກັບ 500 ນີ້ໄຫວບໍ່ ຈັ່ງຊີ້ນະ 1000 ໄຫວບໍ່ ຄັນໄຫວກະຈ່າຍແຕ່ລະເຮືອນເນາະ. ເຮົາກະຈະໄດ້ໄປ ຊື້ອີ່ຫຍັງມາສ້າງອັນທາງຄອນກຣີດຈັ່ງຊີ້ນະເນາະທຸກຄົນເນາະ. ແລ້ວກໍເລື່ອງເສັ້ນທາງເນາະ ເພິ່ນຖາມສາວສີວ່າ ເອົ້າ ອັນນັ້ນມີໄວ້ເຮັດຫຍັງ? ສາວສີກໍບໍ່ຮູ້ເນາະ ບໍ່ເຄີຍເຫັນໜ້າຈັກເທື່ອ. ທາງລັດທາງຫຍັງກັນເນາະ ບໍ່ເຄີຍເຫັນໜ້າຈັກເທື່ອດອກ. ອັນເວົ້າເລື່ອງນັ້ນກະ ສີກໍບໍ່ຮູ້ປານໃດເນາະ ເລື່ອງນີ້ເນາະ ແລ້ວແຕ່ສ້າງສາພັດທະນາປະເທດຊອກປະເທດຊາດ ບໍ່ຮູ້ດອກ. ແຕ່ວ່າກ່ອນອື່ນກ່ອນໃດກໍຄືເກັບເງິນສ້າງກັນ ສ້າງຖະໜົນກ່ອນຕອນນີ້ເນາະ ເພາະວ່າມັນໄດ້ທ່ຽວໄປມາສະດວກສະບາຍແດ່ເນາະ. ນັ້ນແຫຼະທຸກຄົນເອີຍ. ມາກະທາງບ້ານສາວສີຍັງເປັນດິນແດງຢູ່ເນາະ ຍັງເປັນຫີນແຮ່ລຸງລັງຢູ່ເນາະທຸກຄົນເນາະ. ຄັນແບບອັນນີ້ສາວສີເວົ້າເຖິງແຂວງສະຫວັນນະເຂດ ແຕ່ວ່າມັນມີສະຖານທີ່ທ່ອງທ່ຽວບໍ່ ມັນນີ້ນັ້ນໂນ່ນບໍ່ເນາະ ກໍອາດຈະເຫັນຫຼາຍໆບ່ອນແຫຼະເນາະ ແບບອັນຢູທູບເບີອີ່ຫຍັງເຂົາເຈົ້າກໍຖ່າຍລົງຢູ່ເນາະທຸກຄົນເນາະ. ແຕ່ວ່າອັນນີ້ສາວສີເວົ້າໃຫ້ຟັງເນາະ ອັນຄັນມາທ່ຽວມັນກໍບໍ່ມີຫຍັງຫຼາຍ ແຂວງສະຫວັນນະເຂດນະ. ຄັນທ່ອງທ່ຽວກໍແຖວເໜືອພຸ້ນ ແຖວອັນ ທົ່ງໄຫຫີນບໍ່ ຫົວພັນບໍ່ ວຽງຈັນ ເມືອງຫຼວງ ອີ່ຫຍັງປະມານນີ້ ແຖວພຸ້ນນະທຸກຄົນເອີຍ ແຖວເໜືອເນາະ ແຖວຜົ້ງສາລີ ແຖວອັນນັ້ນນະ ມັນກໍຈະມີໃຫ້ເບິ່ງສະຖານທີ່ທ່ອງທ່ຽວເນາະ ນ້ຳຕອກ ນ້ຳຕົກ ລຳທານ ພູຜາ ປ່າດົງ ເຂົາ ປະມານນັ້ນ. ແຕ່ຖ້າວ່າທາງໃຕ້ ສາວສີຍອມຮັບວ່າງາມເນາະ ຄັນໄປຊ່ວງອັນໜ້າຝົນນີ້ກໍງາມເດ້ທຸກຄົນ. ຫຼຽວໄປທາງໃດກໍ ໂອ້ຍ ສ່ຳດອກ AI ເນາະ ສ່ຳ AI ສ້າງເນາະ. ຄັນວ່າ FC ຢາກເບິ່ງກໍຍ້ອນໄປເບິ່ງຄລິບທີ່ສາວສີລົງໄປພາກໃຕ້ມື້ກ່ອນນີ້ຫັ້ນເນາະ. ແຕ່ວ່າສາວສີກໍຖ່າຍໃຫ້ເຫັນບາງຕອນ ສະຖານທີ່ບາງທີ່ເນາະ ກໍບໍ່ໄດ້ຖ່າຍໃຫ້ເບິ່ງທັງເບິດ ເພາະວ່າເຮົາກໍນັ່ງມໍເຕີໄຊໄປເນາະທຸກຄົນເນາະ. ສາວສີໄປກ່ອນໜ້ານີ້ຄື ມໍເຕີໄຊສາມຄັນເນາະທຸກຄົນເນາະ ອັນໝູ່ຄູ່ໄປນຳກັນຫັ້ນ ຄືຄ່ຳໃສນອນຫັ້ນເນາະ ວ່າແລ້ວກັນເນາະ ຄືພາກັນທົວແບບ ໄປແບບນັ້ນ ເພາະວ່າອັນ ບໍ່ແມ່ນວ່າຕົນເອງບໍ່ມີໄດ້ເວົ້າເຂົ້າຂ້າງມໍເຕີໄຊເນາະທຸກຄົນເນາະ. ຄືມໍເຕີໄຊນີ້ຫະ ມັນຈະເຂົ້າໄປຊອກແຊກເນາະ ຫຼືວ່າບ່ອນໃດບ່ອນໜຶ່ງທີ່ເຮົາຢາກຈອດຖ່າຍຮູບ ກໍຄືຈອດໄດ້ເນາະ ຂ້າງໆ. ຄັນລົດ ອັນ ລົດໃຫຍ່ໄປນະ ບາງເທື່ອມັນບໍ່ເຫັນວິວເນາະ ແມ່ນບໍ່? ເຮົາຈອດ ຊິຈອດຖ່າຍຮູບມັນກໍຍາກ ບາງບ່ອນກໍຈອດບໍ່ໄດ້ຈັ່ງຊີ້ນະ. ແຕ່ວ່າສາວສີມັກເນາະ ເຖິງໂຕສາວສີມີອັນລົດອັນນີ້ກໍຍັງວ່າມໍເຕີໄຊນັ້ນມັນເຫັນວິວດີກວ່າເນາະ. ອາດຈະອັນນັ້ນກໍໄດ້ເນາະ ທີ່ໄປທ່ຽວຫັ້ນນະທຸກຄົນ ທີ່ຂັບໄປທ່ຽວເນາະ ມໍເຕີໄຊ. ບ້ານຍັງບໍ່ໄດ້ມີລົດໃຫຍ່ລົດຫຍັງດອກເນາະ ບໍ່ມີ ມີມໍເຕີໄຊຂັບກະຖືວ່າໂອເຄແລ້ວເນາະທຸກຄົນເນາະ. ບ້ານສາວສີບໍ່ໄດ້ມີຫຍັງດອກເນາະ ຍັງເປັນຄົນຫາເຊົ້າກິນຄ່ຳເນາະ ລຳບາກ ລຳບາກຢູ່. ນີ້ແຫຼະ ແບບນີ້ແຫຼະ ຈັກຊິກ້າພາໃຜອັນມາລຳບາກນຳບໍ່ພຸ້ນນະເນາະ. ເອົາ ມື້ນີ້ກະແດດເນາະທຸກຄົນເນາະ ສາວສີກະໄປວຽກກະ ໄປວຽກກະມື້ໜຶ່ງສອງມື້ເນາະ ແລ້ວກະສາວສີກະບໍ່ໄດ້ລົງຄລິບເນາະ. ມື້ນີ້ກະເລີຍພັກຜ່ອນມື້ໜຶ່ງກ່ອນ ຫາກໍອາບນ້ຳສະຜົມແລ້ວເນາະ ກໍເລີຍມານັ່ງອັນອັດຄລິບເນາະ. ດຽວ FC ຈະຄິດຮອດ ຈະຄິດຮອດ FC ກໍເລີຍບອກກັນນີ້ແຫຼະເນາະທຸກຄົນເນາະ. ອັນນີ້ຖົ່ວພູຍັກເດ້ທຸກຄົນ ໄດ້ມາຈາກສາຍພັນ ໄດ້ມາຈາກຝັ່ງໄທນີ້ເນາະ. ອັນນີ້ຄືໄວ້ເອົາສາຍພັນມັນເນາະ ກໍຄືບໍ່ໄດ້ຂາຍເນາະທຸກຄົນເນາະ. ນີ້ ເອົາໝາກແກ່ໆມັນໄວ້ ໄວ້ທຳສາຍພັນ. ເອົ້າ FC ຄົນໃດແບບມີຄຳຖາມໃດກໍຖິ້ມຄຳຄອມເມັນໄວ້ເນາະທຸກຄົນເນາະ. ດຽວສາວສີວ່າງກໍຈະມາຕອບເນາະ. ຊ່ວງນີ້ກໍຊ່ວງອັນ ໄປວຽກແດ່ ແລ້ວກໍຈະປູກຜັກແດ່ເນາະທຸກຄົນ ຫຼາຍຢ່າງຈະເຮັດ ມັນກໍເລີຍແບບຫຍຸ້ງໆເນາະ ກໍເລີຍບໍ່ໄດ້ລົງຄລິບທຸກຄົນເອີຍ. ກໍຝາກກົດໄລກົດແຊແດ່ເດີເນາະ ເພື່ອເປັນກຳລັງໃຈເນາະ. ດຽວຈະໄດ້ເຮັດຄລິບຕໍ່ໆໄປເນາະທຸກຄົນເນາະ. ແລ້ວກໍຝາກກົດຕິດຕາມນຳເນາະ ເພື່ອບໍ່ພາດຄລິບໃໝ່ໆຫັ້ນແຫຼະ. ແລ້ວກໍຄລິບນີ້ກະຂໍຕົວລາໄປກ່ອນເດີ ບາຍບາຍ ສະບາຍດີເດີ.